ອັນນີ້ຄືການຂຸດຄຳແບບບູຮານນະ. ມາແຕ່ທາງໃດ? ມາດຳນາ. ໂອ້ ມາແຕ່ດຳນາ. ໂອ້ ເຮືອນອັນນີ້ນີ້ ເວລາມັນມີພາຍຸຫຍັງມາ ບໍ່ມີບັນຫາບໍ່? ບໍ່ມີບັນຫາ. ນອນ ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນຄືເກົ່າ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂນດພາເລາະພີ່ນ້ອງ. ເອົ້າ ພີ່ນ້ອງ ມື້ນີ້ເປັນ EP ແບບໜ້າປະທັບໃຈທີ່ສຸດ ທີ່ວ່າບ່າວໂນດໄດ້ມາເຫັນໝູ່ບ້ານແບບນີ້ເນາະ. ໝູ່ບ້ານແບບນີ້ນີ້ເປັນໝູ່ບ້ານທີ່ວ່າ ໂອ້ ຄັກພີ່ນ້ອງ ເພາະວ່າມີແມ່ນ້ຳລຳທານໄຫຼຜ່ານໜ້າບ້ານເນາະ. ກ່ອນທີ່ເຮົາຈະເຂົ້າໄປບ້ານເຂົາເຈົ້ານີ້ ມີແມ່ນ້ຳລຳທານໄຫຼຜ່ານເລີຍພີ່ນ້ອງ. ບ້ານນີ້ກໍຄືບ້ານຕາລຽບພີ່ນ້ອງເນາະ. ໝູ່ບ້ານຕາລຽບນີ້ແມ່ນຂຶ້ນກັບເມືອງສະໝວຍ ແຂວງສາລະວັນພີ່ນ້ອງ ຢູ່ເຂດຊາຍແດນລາວຫວຽດນາມ. ເຂົ້າມາເລິກເຕີບເດ້ພີ່ນ້ອງເອີຍ ຫ່າງຈາກຕົວເມືອງສະໝວຍນີ້ປະມານ 5 ຫາ 60 ກິໂລແມັດພີ່ນ້ອງ. ມື້ນີ້ບ່າວໂນດກໍມາກັບອັນບ່າວຄົມ ແລ້ວກໍບ່າວຄຸຍເນາະ ມານຳກັນສາມຄົນພີ່ນ້ອງເອີຍ. ບໍ່ໄດ້ໄປກັບ ຜອ ສີຫອມ ຊ່ວງນີ້ ຜອ ສີຫອມເພິ່ນກະໜ້າຈະໄປຖ່າຍອັນງານບຸນ ບຸນກະບອງເນາະ. ນີ້ຄືທິວທັດທຳມະຊາດພີ່ນ້ອງເນາະ ບ້ານຕາລຽບ. ບ້ານຕາລຽບນີ້ຢູ່ຕິດຕະເຂັບຊາຍແດນລາວຫວຽດນາມເລີຍ. ຂ້າງຫຼັງບ້ານຕາລຽບນີ້ຈະເປັນສາຍພູຫຼວງທີ່ວ່າຂ້າມໄປນີ້ຈະເປັນປະເທດຫວຽດນາມພີ່ນ້ອງເນາະ ເມືອງກວາງຈິນັ້ນເອງພີ່ນ້ອງ. ໝູ່ບ້ານຕາລຽບນີ້ຢູ່ໃກ້ໆກັບແມ່ນ້ຳເລີຍ ແຕ່ວ່າບ່າວໂນດກໍບໍ່ຮູ້ຄືກັນວ່າແມ່ນ້ຳນີ້ຈະເປັນແມ່ນ້ຳຫຍັງພີ່ນ້ອງເນາະ ຈະໄຫຼຜ່ານບ້ານເຂົາເຈົ້າເຂົ້າໄປ. ໝູ່ບ້ານນີ້ຈະເປັນໝູ່ບ້ານດັ້ງເດີມຂອງຄົນໃນຊົນເຜົ່າປະໂກະກະໂດເດີພີ່ນ້ອງເນາະ. ຄືເຫັນທຳມະຊາດ ທິວທັດທຳມະຊາດບັກງາມໆເລີຍ ສວຍສົດງົດງາມອີ່ຫຼີພີ່ນ້ອງເອີຍເນາະ ທິວທັດທຳມະຊາດໝູ່ບ້ານນີ້. ໂອ້ ປາດໂທ້ ອັນນີ້ຄືການຂຸດຄຳແບບບູຮານນະ ຂຸດເອົາດິນຢູ່ລຸ່ມໆພຸ້ນແຫຼະ ກ່ອນຈະໄດ້ຄຳເມັດໜຶ່ງກະບໍ່ໄດ້ງ່າຍພີ່ນ້ອງເອີຍເນາະ. ນີ້ ຫວ່າງແມ່ເພິ່ນຂຸດນີ້ເລິກເຕີບໃດ໋ ພຽງແອວພຸ້ນໃດ໋ພີ່ນ້ອງ ນີ້ເນາະ ບໍ່ໄດ້ງ່າຍ ກ່ອນຊິໄດ້ໝາກເຜັດ ແປ້ງນົວເນາະ ເກືອ ໝີ່ບອຍເນາະ ຊື້ໝີ່ບອຍມາ ເອົາມາໄວ້ໃນເຮືອນໃນຊານພີ່ນ້ອງເອີຍເນາະ. ອັນນີ້ກໍຄືກິດຈະກຳຍາມແລງເນາະ ຍາມແລງແລ້ວມາຫາຄຳ ຄຳເມັດນ້ອຍໆນະພີ່ນ້ອງ. ເພິ່ນເຖົ້າແລ້ວເພິ່ນວ່າໄດ໋ ເຖົ້າແລ້ວ ແລ້ວບໍ່ມີແລ້ວ ເງິນຄຳກໍຕ້ອງຫາແບບຊີ້ເອົາ. ຜູ້ນີ້ເປັນຄົນຂຸດຂຶ້ນມາເນາະ ຂຸດດິນຂຶ້ນມາ ແລະ ສ່ວນຜູ້ນີ້ເປັນຄົນຮ່ອນ. ນີ້ຄືການຮ່ອນຄຳ ແຂວງສາລະວັນ ຂາຍຄຳແລກໄກ່. ຄວາມໝາຍແບບນີ້ກໍຄືຄວາມອຸດົມສົມບູນ ຄວາມອຸດົມສົມບູນຂອງເມືອງ ຂອງແຂວງສາລະວັນພີ່ນ້ອງນະ. ເບິ່ງເດີ ເບິ່ງຕົວລາວຮ່ອນ ໄດ້ບໍ່? ໄດ້ບໍ່ເນາະ? ໃຫ້ເບິ່ງແດ່ແມ່ເອີຍ ລູກເບິ່ງແດ່. ໂອ້ ເອົາແລ້ວ ເພິ່ນເອົາມ້ຽນ ເພິ່ນວ່າຢ້ານ ເພິ່ນບໍ່ຢາກໃຫ້ເບິ່ງ. ມີບໍ່? ບໍ່ມີ. ມີໄດ້ຈຸດດຳໆ ບໍ່ແມ່ນມັນ. ບໍ່ມີ ບໍ່ມີ. ໂອ້ຍ ບໍ່ມີຊ້ຳພີ່ນ້ອງ. ບໍ່ມີ. ອັນນັ້ນນັ້ນຄືເພິ່ນຢ້ານເຮົານະຈັບເອົາຄຳເພິ່ນ. ແມ່ນ. ເພິ່ນຢ້ານເຮົາຈັບເອົາຄຳເພິ່ນແຫຼະ ຊິເອົາຄຳເພິ່ນເມືອແທ້ໆ. ແທ້ໆ ຄວາມຈິງເຮົາມາຖ່າຍຄລິບຊື່ໆ ເຮົາບໍ່ເອົາດອກພີ່ນ້ອງເອີຍເນາະ. ໝູ່ບ້ານນີ້ເປັນໝູ່ບ້ານທີ່ວ່າຢູ່ກັບລິມນ້ຳ ແຄມນ້ຳ ຍາມເວລານ້ຳຂຶ້ນນີ້ ຢູ່ທາງເຂດນີ້ນີ້ອາດຈະນ້ຳຖ້ວມກໍມີພີ່ນ້ອງເນາະ ເພາະວ່າເຮົາສັງເກດເບິ່ງເວລາຮ່ອງຮອຍນ້ຳຂຶ້ນນີ້ຈະຂຶ້ນພຸ້ນແຫຼະພີ່ນ້ອງເອີຍເນາະ ອາດຈະຂຶ້ນຮອດຕະເທິງພຸ້ນພີ່ນ້ອງ. ອ້າວ ຂຶ້ນໄປເບິ່ງບັນຍາກາດໝູ່ບ້ານເພິ່ນພີ່ນ້ອງເນາະ ເປັນບັນຍາກາດໝູ່ບ້ານທີ່ວ່າ ໂອ້ ໜ້າສົນໃຈເດ້ ຢູ່ທາງເຂດນີ້ຖືວ່າບ້ານເພິ່ນນີ້ຄັກເນາະ ຄັກໄປອີກແບບພີ່ນ້ອງ. ນີ້ການລະຫຼິ້ນຂອງເດັກນ້ອຍເຂົາເຈົ້າເນາະ ຄືເຫັນພີ່ນ້ອງ ຫຼິ້ນບີໄດ້ທາງນີ້. ມື້ນີ້ເຮົາມາກັບບ່າວຄົມ ບ່າວຄຸຍ ບ່າວຄຸຍຄົນມັກເລາະ. ອັນນີ້ຄືບ້ານ ຕາຣຽບ ບ້ານຕາຣຽບ. ເປັນໝູ່ບ້ານຊົນເຜົ່າປະໂກະບໍ່? ຊົນເຜົ່າຕຣີ ຊົນເຜົ່າຕຣີ. ໂອ້ ເວົ້າພາສາບຣູໄດ້ເດ້. ແມ່ນ. ເວົ້າພາສາບຣູໄດ້. ພາສາກະໂດກໍໄດ້ ກະໂດກໍໄດ້ ບຣູກໍໄດ້ ຫວຽດກໍໄດ້. ແມ່ນ. ລາວກໍໄດ້. ລາວບໍ່ປານໃດ ບໍ່ປານໃດເນາະ. ເອົາ ຈັກໜ້ອຍເຮົາຍ່າງເລາະເບິ່ງໝູ່ບ້ານເຂົາເຈົ້າພີ່ນ້ອງ. ບ້ານຕາຣຽບນີ້ມີສອງຄຸ້ມ ຄຸ້ມໜຶ່ງຢູ່ທາງຫວຽດນາມ ຄຸ້ມນີ້ຢູ່ທາງລາວເນາະ. ແຕ່ວ່າບ້ານນັ້ນນະຈະເປັນຂອງຫວຽດນາມເດີພີ່ນ້ອງເນາະ ແຕ່ວ່າບ້ານນີ້ຈະເປັນຂອງຄົນລາວເຮົາເນາະ. ບ້ານນີ້ຈະໃຫຍ່ກວ່າພີ່ນ້ອງ ເປັນໝູ່ບ້ານທີ່ວ່າໃຫຍ່ກວ່າເນາະ. ຄົນທາງເຂດນັ້ນຈະຂຶ້ນກັບຫວຽດນາມທັງໝົດເລີຍນະ. ອ້າວ ເຖິງວ່າຈະມີໄຟຟ້າເຂົ້າມາ ແຕ່ບາງບ້ານເຂົາກໍບໍ່ເອົາໄຟຟ້າເຂົ້າເຮືອນເຂົ້າຊານເຂົາ. ອັນນີ້ຄືຄົກ ຫຼືວ່າເຄື່ອງສີບູຮານນັ້ນເອງເນາະ. ຄົກຕຳເຂົ້າຂອງຊາວບ້ານເຂົາເຈົ້າ ຄືເຫັນພີ່ນ້ອງເອີຍ ເວລາຕຳແລ້ວ ແລ້ວເຂົາກໍງ່ຽງໄວ້ ເພາະວ່າບໍ່ໃຫ້ໝາ ບໍ່ໃຫ້ເປັດ ບໍ່ໃຫ້ໄກ່ຂຶ້ນໄປຂີ້ໃສ່ ຫຼືວ່າໄປນອນເນາະ. ຄົກອັນນີ້ເຂົາໃຊ້ມາ 30 ຫາ 40 ປີພີ່ນ້ອງ ບໍ່ຮູ້ວ່າເປັນໄມ້ຫຍັງ ບ່າວໂນດກໍບໍ່ຮູ້ຄືກັນນະ. ອ້າວ ຍ່າງເລາະລຽບເບິ່ງໝູ່ບ້ານເພິ່ນພີ່ນ້ອງເອີຍເນາະ. ໝູ່ບ້ານນີ້ເປັນບ້ານຕາລຽບທີ່ຕິດກັບແມ່ນ້ຳ ແມ່ນ້ຳນີ້ບ່າວໂນດບໍ່ຮູ້ ໜ້າຈະເປັນແມ່ນ້ຳຕາລຽບບໍ່ພີ່ນ້ອງ ເພິ່ນຈຶ່ງຕັ້ງວ່າຊື່ບ້ານຕາລຽບເນາະ. ເຮືອນຊານເພິ່ນຢູ່ທາງເຂດນີ້ກໍຍອມຮັບເລີຍວ່າເປັນເຮືອນຊານທີ່ວ່າໜ້າສົນໃຈທີ່ສຸດເລີຍເນາະ ໜ້າສົນໃຈທີ່ສຸດ ຄັກທີ່ສຸດພີ່ນ້ອງເອີຍເນາະ. ເປັນເຮືອນໄມ້ຊົງເກົ່າເນາະ ທີ່ວ່າເພິ່ນມຸງກະເບື້ອງເປັນທີ່ຮຽບຮ້ອຍແລ້ວ ແຕ່ວ່າຖ້າສະໄໝ 20 ປີກ່ອນນີ້ ທາງເຂດນີ້ໜ້າຈະມຸງໃບຕອງເຄາະ ຫຼື ຫຍ້ານັ້ນເອງພີ່ນ້ອງ. ເຮືອນກໍຈະເປັນເຮືອນຜາກະແຕະຫັ້ນແຫຼະເນາະ. ຢູ່ທາງເຂດນີ້ນີ້ເຂົາຈະອັນນັ້ນເນາະ ໃຊ້ນ້ຳ ໜ້າຈະເປັນນ້ຳລິນພີ່ນ້ອງ ອັນນີ້ຈະບໍ່ແມ່ນນ້ຳປະປານະ ຈະເປັນນ້ຳລິນທັງນັ້ນເລີຍ ທີ່ວ່າຊາວບ້ານເຂົາເຈົ້າໃຊ້ຢູ່ທາງເຂດນີ້ເນາະ. ເຂົາຈະເບິ່ງໂທລະທັດໄດ້ພີ່ນ້ອງ ເຖິງວ່າຈະໄດ້ສັນຍານເນັດຈາກຫວຽດນາມ ແຕ່ວ່າເຂົາກໍຍັງເບິ່ງໂທລະທັດ ເບິ່ງທີວີຄືເກົ່າ. ເຮືອນຊານເພິ່ນນີ້ເປັນເຮືອນຊານລຸ້ນເກົ່າເນາະ ສັງເກດເສົາ ຕີນເສົາເຮືອນເພິ່ນພີ່ນ້ອງ. ສະບາຍດີ. ເອີ ສະບາຍດີ. ໂອ້ ສະບາຍດີ ສະບາຍດີ. ຫາຫຍັງ? ຖ່າຍຄລິບໄປລົງຢູທູບນີ້ເດີ. ເອີ ໃຊ່ໆ ໂດຍ ອັນນີ້ ກິນເຂົ້າກິນນ້ຳ. ໂອ້ຍ ບໍ່ເປັນຫຍັງ ຂອບໃຈຫຼາຍໆ. ອັນນີ້ຄືມາລະຍາດຂອງເພິ່ນ ທີ່ວ່າເຫັນຄົນ ຄືວ່າແຂກມາຫຼິ້ນມາທ່ຽວ ເພິ່ນຈະຊວນໄປກິນເຂົ້າກິນນ້ຳ. ເຮືອນຫຼັງນີ້ຈັກປີແຫຼະ? ເຮືອນຫຼັງນີ້ 10 ປີ. ໂອ້ ແຕ່ກ່ອນນີ້ໃຊ້ອັນຫີນອັນນີ້ເນາະ ຮອງເນາະ. ບໍ່ຫຼາຍ ບໍ່ຫຼາຍປູນ. ເອີ ບໍ່ມີປູນຫຼາຍ. ບໍ່ມີປູນຫຼາຍ ກໍເລີຍວ່າເອົາຫີນນີ້ຮອງ. ເອີ ເອົາຫີນຮອງ. ໂອ້ ເປັນເຮືອນແບບດັ້ງເດີມອີ່ຫຼີພີ່ນ້ອງ. ເຮືອນອັນນີ້ນີ້ ເວລາມັນມີພາຍຸຫຍັງມາ ບໍ່ມີບັນຫາບໍ່? ບໍ່ມີບັນຫາ. ນອນສະບາຍ. ເອີ ມີບັນຫາ ມັນມີບັນຫາ ຄ່ອຍລົງປາສາດລະ ອັນຕື່ນແລ້ວ ພາຍຸແຮງ. ເອີ ພາຍຸແຮງຫັ້ນຕື່ນຢູ່. ຕື່ນນີ້ ແຕ່ວ່າບໍ່ເປັນຫຍັງ. ເອີ ບໍ່ເປັນຫຍັງ. ເອີ ບໍ່ໄດ້ຝັງ ເສົາເຮືອນເພິ່ນນີ້ບໍ່ໄດ້ຝັງດິນ. ບໍ່ໄດ້ຝັງ. ເອົາຫີນນີ້ຮອງເລີຍເນາະ. ເອີ ຢ້ານປວກ ຢ້ານແຕ່ປວກກິນ. ໂອ້ ຢ້ານປວກກິນຊື່ໆ. ໂອ້ ຖືວ່າເປັນເຮືອນບູຮານທີ່ວ່າຄັກພີ່ນ້ອງ. ຂອບໃຈເດີ ເດີ. ໂດຍ ໂດຍ ໂດຍ. ອ້າວ ເຮືອນເພິ່ນນີ້ເຮັດຕິດກັນໄປ ເຮັດເປັນຫຼັງໃຫຍ່ແລ້ວ ແລ້ວກໍເປັນຫຼັງນ້ອຍຕິດກັນໄປພີ່ນ້ອງເນາະ. ຄ່ອຍສ້າງໄປເທື່ອລະໜ້ອຍ. ອັນນີ້ເປັນລູກເປັນຫຼານ ຍາດຕິພີ່ນ້ອງຢູ່ນຳກັນເລີຍນະ. ສ່ວນເບື້ອງນັ້ນຈະເປັນເຮືອນລຸ້ນໃໝ່ ແຕ່ວ່າຊົງເຮືອນເຂົາກໍຍັງເຮັດເປັນຊົງເກົ່າຢູ່ພີ່ນ້ອງເນາະ. ເປັນເຮືອນປູນ ເຮືອນປູນ ເຮືອນດິນໝົດແຫຼະເນາະ. ເອົາ ນີ້ກໍຄືເຮືອນລຸ້ນເກົ່າທັງໝົດເລີຍນະ ທີ່ບ່າວໂນດໄດ້ມາຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ເຮືອນລຸ້ນເກົ່າຢູ່ທາງນີ້ຈະເປັນຄ້າຍໆກັນ ຄືກັນທັງໝົດເລີຍ. ນີ້ ເຖິງວ່າຈະເຮັດເຮືອນຫຼັງໃຫຍ່ສ່ຳໃດກໍຕາມພີ່ນ້ອງ ແຕ່ວ່າເຂົາກໍຈະບໍ່ຖິ້ມຮູບຊົງເຮືອນອັນເກົ່າຂອງເຂົາເນາະ. ອັນນີ້ເຮືອນນີ້ປະມານ 10 ປີແລ້ວແຫຼະພີ່ນ້ອງ ປະມານ 10 ປີແລ້ວ. ຢູ່ທາງຈຸດສຸມລະໂກພີ່ນ້ອງ ຈຸດສຸມລະໂກເນາະ ທາງບ້ານລາກ ເຮືອນຊານຈະຄືກັນກັບເຂດນັ້ນ ເພາະວ່າເຂດນັ້ນກໍຕິດຫວຽດນາມເລີຍໄດ໋ເນາະ. ອັນນີ້ກໍຄືກັນ ອັນນີ້ກໍຕິດຫວຽດນາມ ກໍເຮືອນຊານກໍຄືກັນ ຊົງເຮືອນເຂົາຄືກັນທັງໝົດເລີຍ. ເຮືອນຫຼັງບັກໃຫຍ່ໆເລີຍນະ ເຮືອນເຂົາເຈົ້າ ຫຼັງບັກໃຫຍ່ເລີຍພີ່ນ້ອງເນາະ. ຢູ່ເລາະລຽບຕາມແມ່ນ້ຳນີ້ແຫຼະໄປພີ່ນ້ອງເນາະ ຢູ່ເລາະລຽບຕາມແມ່ນ້ຳນີ້ໄປ. ສຳບາຍດີ ໄປໂຮມເດີບໍ່? ເມືອເຮືອນ. ຄັກເນາະພີ່ນ້ອງເນາະ ເປັນເຮືອນທີ່ວ່າໜ້າສົນໃຈເລີຍ ງາມອີ່ຫຼີ. ອັນນີ້ຄືໝາກນ້ຳເຕົ້າ. ທຳອິດບ່າວໂນດໄປຖ່າຍຢູ່ຊົນນະບົດຫວຽດນາມ ບ່າວໂນດບໍ່ຮູ້ວ່າໝາກຫຍັງ ກໍເຄີຍຄອມເມັນຖາມຫຼາຍໆຄົນເນາະ ແຕ່ຫຼາຍຄົນກໍວ່າ ເປັນໝາກນ້ຳເຕົ້າທີ່ວ່າກິນບໍ່ໄດ້ເນາະ. ໝາກນ້ຳເຕົ້າແບບຊີ້ນີ້ ເຂົາເຈົ້າເອົາໄວ້ເອ້ເຮືອນ ປູກເອ້ເຮືອນຕ່າງໆແຫຼະ. ໝາກມັນນີ້ເຂົາເຈົ້າເອົາໄວ້ໃສ່ນ້ຳ. ຄົນສະໄໝກ່ອນນີ້ ເອົາໝາກນ້ຳເຕົ້ານີ້ແຫຼະໃສ່ນ້ຳ ກິນນ້ຳດື່ມຕ່າງໆ ພີ່ນ້ອງ. ບໍ່ມີຕຸກນ້ຳໃນຊ່ວງແຕ່ກີ້ເນາະ. ມາແຕ່ທາງໃດ? ໄປດຳນາ. ໂອ້ ມາແຕ່ດຳນາ. ໂອ້ ເຮັດນາເນາະ ຍາມນີ້ເນາະ ທາງນີ້. ເຂົາຮ້ອງນາປີບໍ່ທາງນີ້? ນາປີ. ໂອ້ ມາແຕ່ດຳນາ ມາແຕ່ດຳນາ. ນີ້ຄືມຸມສູງຂອງບ້ານຕາດຽບພີ່ນ້ອງເນາະ ເປັນມຸມສູງ. ໝູ່ບ້ານນີ້ເປັນໝູ່ບ້ານທີ່ວ່າຢູ່ໃນຫຸບເຂົາເລີຍ. ຂ້າງໜ້ານີ້ຈະເປັນຫຸບເຂົາ 360 ອົງສາ ຈະເປັນຫຸບເຂົາທັງໝົດ ຈະຢູ່ໃນຮ່ອງພູພີ່ນ້ອງເນາະ. ເວລາເຮົາຂຶ້ນມາສູງໆ ຈັ່ງຊີ້ ຈະໄປເຫັນມຸມໝູ່ບ້ານເຂົາເຈົ້າ ເຫັນບໍ່ພີ່ນ້ອງ? ຫຼັງຄາເຮືອນຊານທາງເຂດນີ້ນີ້ຈະເປັນກະເບື້ອງທັງໝົດແລ້ວ. ກະເບື້ອງນີ້ຊື້ມາສະບາຍ ເພາະວ່າເຂົາຕິດຫວຽດນາມ ຊື້ຂ້າມມາກໍສະດວກສະບາຍເນາະ ບໍ່ຫຍຸ້ງບໍ່ຍາກ. ມຸມ 360 ອົງສາ ກໍຄືເຮືອນຂອງຊົນເຜົ່າປະໂກະກະໂດ. ແຕ່ວ່າຄົນໃນເຂດນີ້ເວົ້າພາສາຕຣີ ພາສາບຣູໄດ້ ພີ່ນ້ອງເຂົ້າໃຈເນາະ. ແລະ ເຮືອນຂ້າງໜ້ານີ້ຈະເປັນເຮືອນທີ່ວ່າຫຼັງໃຫຍ່ທີ່ສຸດເລີຍເນາະ. ຫຼັງນີ້ອາດຈະຮ້ອງວ່າເປັນໝູ່ເຮືອນທີ່ວ່າເສດຖີໃນຊົນນະບົດ ພີ່ນ້ອງເອີຍ ຂອງແທ້ເລີຍ. ຫຼັງໃຫຍ່ ແຕ່ວ່າຊົງເຮືອນເຂົາກໍຍັງເປັນຊົງເຮືອນແບບເກົ່າຢູ່ນະ. ອ້າວ ຍ່າງເບິ່ງໝູ່ບ້ານເພິ່ນກ່ອນເນາະ. ໝູ່ບ້ານນີ້ກໍສວດຊົງເຮືອນຊານກໍຄ້າຍໆກັບເຮືອນທາງຫວຽດນາມເລີຍເນາະ ຄ້າຍກັບເຮືອນກັບຫວຽດນາມນະ. ເຮົາມາໃນເຂດນີ້ກໍຖືວ່າມີໂອກາດດີທີ່ວ່າພາພໍ່ແມ່ພີ່ນ້ອງມາເບິ່ງເຮືອນຊານເພິ່ນເນາະ. ຖືວ່າບັນຍາກາດນີ້ສຸດຍອດພີ່ນ້ອງ ບັນຍາກາດນີ້ສຸດຍອດຂະໜາດເລີຍ. ຄືເຮືອນຫຼັງໃຫຍ່ກວ່າໝູ່ເລີຍພີ່ນ້ອງເນາະ. ເວົ້າອີກຢ່າງໜຶ່ງກໍຄືເປັນເຮືອນອັນນັ້ນເລີຍ ເປັນເຮືອນຊົນນະບົດໃນຫວຽດນາມທີ່ວ່າເຮືອນເສດຖີຫັ້ນນະພີ່ນ້ອງເນາະ. ຫຼັງບັກໃຫຍ່ໆເລີຍນະ ນີ້ເຫັນບໍ່ ຫຼັງບັກໃຫຍ່ເລີຍ ໃຫຍ່ກວ່າໝູ່ນະ ຫຼັງບັກໃຫຍ່ກວ່າໝູ່ເລີຍແຫຼະ ເຮືອນຫຼັງນີ້. ໂອ້ ເຂົາກຳລັງສ້າງຢູ່ ມະນຸດອາດຈະບໍ່ໄດ້ໄປຣີວິວໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ເພາະວ່າເຮືອນເພິ່ນຍັງບໍ່ທັນແລ້ວ ບໍ່ກ້າເຂົ້າໄປແດ່ ເພາະວ່າວັດທະນະທຳຕ່າງໆຂອງຄົນໃນຊົນເຜົ່າມັນກໍແຕກຕ່າງກັນໄປພີ່ນ້ອງເນາະ. ມະນຸດບໍ່ຮູ້ປະເພນີເພິ່ນເນາະ. ຫຼັງບັກໃຫຍ່ເລີຍຫຼັງນີ້ ໂອ້ ຫຼັງໃຫຍ່ກວ່າໝູ່. ເອົາ ຍ່າງເລາະໆ ພີ່ນ້ອງ ມະນຸດອາດຈະບໍ່ໄດ້ຖາມຂໍ້ມູນນຳຊາວບ້ານເຂົາເຈົ້າຫຼາຍ ເພາະວ່າບາງຄົນເຂົາກໍເປັນພາສາລາວ ບາງຄົນກໍບໍ່ເປັນເນາະ. ຖ້າວ່າດີທີ່ສຸດ ຖ້າວ່າເຮົາມາໃນເຂດຊົນນະບົດແບບຊີ້ນີ້ ຖ້າວ່າເຮົາເປັນພາສາປະໂກະກະໂດ ບໍ່ ຫຼືວ່າພາສາຫວຽດນາມ ກໍຊິດີໄປອີກແບບພີ່ນ້ອງເນາະ ເພາະວ່າເຮົາຈະໄດ້ຖາມຄົນໃນໝູ່ບ້ານ ແລ້ວກໍຈະມີຂໍ້ມູນໃຫ້ກັບອັນພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມນຳກັນເນາະ. ນີ້ ທາງເຂດນີ້ນີ້ໃຊ້ລົດຫວຽດນາມເດີພີ່ນ້ອງເນາະ. ລົດອັນນີ້ມາແຕ່ເມືອງກົງຈິ ປະເທດຫວຽດນາມນັ້ນເອງ. ນີ້ ເຂົາຈະໃຊ້ລົດຫວຽດນາມທັງນັ້ນເລີຍ ທັງໝົດເລີຍເນາະ. ຄືເຫັນເຮືອນເຂົາເຈົ້າພີ່ນ້ອງເອີຍເນາະ ກໍເປັນແບບນີ້ທັງໝົດເລີຍນະ. ເປັນເຮືອນຊົງເກົ່າຊົງເດີມເນາະ. ສ້າງເຮືອນແບບຊີ້ມານີ້ເປັນ 10 ປີ 20 ປີ ທີ່ວ່າຊາວບ້ານເຂົາເຈົ້າຢູ່ກັນແບບນີ້. ເຖິງວ່າຈະມີໄຟຟ້າແລ້ວ ແຕ່ວ່າບາງຫຼັງຄາເຮືອນອາດຈະບໍ່ໄດ້ເຂົ້າໄຟຟ້າເນາະ ບາງຫຼັງຄາເຮືອນກໍເຂົ້າພີ່ນ້ອງ. ນີ້ເຮືອນຫຼັງນີ້ ປາດໂທ້ ຫຼັງບັກໃຫຍ່ເລີຍ ສູງທະເລີຢູ່ເນາະ. ແມ່ນໝົດເລີຍນີ້ເຮືອນເຂົາເຈົ້າ. ບັນຍາກາດນີ້ຄັກພີ່ນ້ອງ ຍອມຮັບວ່າບັນຍາກາດຢູ່ໃນເຂດຊົນນະບົດເຂດນີ້ກະຄັກໄປອີກແບບເນາະ. ເຖິງວ່າເຮືອນຈະບໍ່ມີ ເຮືອນຫຍ້າມຸງຫຍ້າຕ່າງໆ ພີ່ນ້ອງເນາະ. ກະເປັນເຮືອນຊົງເກົ່າຊົງເດີມຂອງຄົນໃນຊົນເຜົ່າປະໂກະກະໂດ ໄປເລື້ອຍໆ ພີ່ນ້ອງເອີຍເນາະ. ເກັບພາບບັນຍາກາດໝູ່ບ້ານ ຍາກນະ ກ່ອນຊິໄດ້ມາຮອດພີ້ພີ່ນ້ອງ ບໍ່ງ່າຍນະ. ຂັບລົດຖືວ່າໄກເຕີບ ໃຊ້ເວລາຫຼາຍຊົ່ວໂມງເຕີບນະ ກວ່າຊິມາຮອດ. ສ່ວນເສັ້ນທາງເຂົ້າມາກໍຄືເຫັນພີ່ນ້ອງ ເສັ້ນທາງຢ່າງຫຍຸ້ງຍາກລຳບາກ. ຢູ່ບ້ານນີ້ເພິ່ນຄືກັນນີ້ ຖ້າວ່າຖືກຊ່ວງລະດູຝົນແບບຊີ້ນີ້ ມະໂນດບອກເລີຍວ່າໄປບ້ານອື່ນເຂົ້າບ້ານກໍຍາກລຳບາກພີ່ນ້ອງ ເປັນຂີ້ຕົມທັງໝົດລະນີ້ເນາະ. ເຮືອນນີ້ຄືຊິເອນມາທາງນີ້ແຫຼະເນາະ ເຮົາເບິ່ງນີ້ ນີ້ ເຂົາຈະເອົາຫີນມາແຕ່ພູແຕ່ຜາແຕ່ແມ່ນ້ຳຕ່າງໆ ມາຮອງໄວ້ເປັນຕີນເສົາເຮືອນເຂົາເຈົ້າ ແບບຊີ້ເລີຍ. ໂດຍເນາະ ນີ້ບໍ່ຕຽວລະເລີຍຕຸ ຈານະໂດຍຊ່າງ ອີໂປະເລື່ອງ ອໍ ຈາເລື່ອງໂປະເລື່ອງ ເພິ່ນວ່າກິນແບບບໍ່ມີແຈ່ວ ກິນເລີຍໄປເລີຍ ກິນເຂົ້າລ້າເນາະ ເຂົ້າລ້າ ເພາະຟ້າວໄປວຽກ. ໂອ້ ຊິລົງໄປນາບໍ່ນີ້? ໄປເຮັດນາ ໄປເຮັດນາ. ໂອ້ ຫາກະດຳນາເນາະທາງນີ້ ເຮັດແບບນີ້ທຸກປີບໍ່? ຖາມ ທຸກ ກຸກຸມາຍຕາ ກຸກຸມາ ທຸກປີ ເພິ່ນວ່າເຮັດນາເຮັດທຸກປີ. ນາປີກໍເຮັດບໍ່? ນາປີ ກ່ຽວອາມັງເກນນາປີເຮົາກ່ຽວນາມວຍ ນາແຊະ ນາຕອມ ນາຕອມ ນາຕົວເລະນະ ເຮັດແຕ່ນາປີ ບໍ່ເຮັດນາແຊະ. ໂອ້ ແປວ່າ ປີໜຶ່ງນີ້ໄດ້ຈັກສອບ? ຕອມ ແປວ່າປີ ປີ. ອື່ນຊະບໍ່? ໜຶ່ງບໍ່ທຳໜຶ່ງ ສິບບ່າວ. ໂອ້ ປີໜຶ່ງນີ້ໄດ້ແຕ່ 10 ສອບ 10 ສອບ ບໍ່ມີເນື້ອທີ່ເນາະ ແມ່ນ ເນື້ອທີ່ບໍ່ຫຼາຍ. ກູຈະລັງ ອາຍັດລົດໄຖ ຈ້າ ກູຈະ ເພິ່ນວ່າເອົາຈົກ ຈົກເອົາ. ໂອ້ ກູ ບໍ່ໃສ່ລົດໄຖ ເພາະວ່າບໍ່ໃສ່ລົດໄຖເລີຍ ບໍ່ມີລົດໄຖ ບໍ່ມີລົດໄຖ ຈົກເອົາ. ບາງຄົນກໍມີ ບາງຄົນກໍບໍ່ມີ. ຂໍອະນຸຍາດເບິ່ງທາງໃນເບິ່ງຜູ້ສາວ. ເຮີ້ຍ ຜູ້ສາວງາມປານນີ້ຍັງອາຍ. ອາໄກ່ແມ່ນີ້ ອໍ ໄກ່ເຈົ້າ. ອໍ ຫຼານເພິ່ນໄດ໋ ຫຼານພໍ່ເຖົ້າ. ມີລູກມີ ເຫຼັກຍົນ ເຫຼັກຍົນຫັ້ນເດ້. ໂອ້ ໄມ້ມາແລ້ວ ສະປາມິ ອັນນີ້ຕອນສົງຄາມ ເສດຊາກສົງຄາມ. ແມ່ນ ແຕ່ສະໄໝສົງຄາມໂຮຈິມິນ. ແມ່ນໆ ຂອງອາເມລິກາພີ່ນ້ອງ. ເພິ່ນກໍບໍ່ໄດ້ເອົາໄປຂາຍເນາະ ປະໄວ້ນີ້ເລີຍເນາະ. ປະໄວ້ນີ້. ນັ້ນເນາະ ຫຼານເອົາກັນ. ຕົວນີ້ແຫຼະເຈົ້າຂອງ. ໂອ້ ເຮືອນຫຼັງນີ້ແຫຼະເຈົ້າຂອງເຫຼັກ. ຜູ້ນີ້ເປັນເຈົ້າຂອງເຫຼັກພີ່ນ້ອງ ລາວບໍ່ເອົາໄປຂາຍເນາະ ລາວປະໄວ້ຢູ່ໜ້າບ້ານເລີຍນະ. ເອົາມາໃຫ້ຕາກໄງ ດາຕະເອົາມາໃຫ້ ດາເທນລາມ ດາເທນລາມ. ເຂົາເຈົ້າເຮັດເພື່ອ ເຮັດເປັນທີ່ລະນຶກ ທີ່ລະລຶກ ຕອນສົງຄາມ. ແມ່ນ ປະໄວ້ເລີຍເນາະ. ແມ່ນ ອັນນີ້ຄືເສດຊາກຂອງຍົນ ໃຫ້ລູກຫຼານເບິ່ງ. ເອົາ ນີ້ຄືເສດຊາກເຄື່ອງບິນ ຫຼືວ່າຍົນນັ້ນເອງພີ່ນ້ອງເນາະ ທີ່ວ່າເພິ່ນປະໄວ້ເປັນທີ່ລະລຶກໃຫ້ລູກຫຼານເບິ່ງວ່າທາງເຂດນີ້ນີ້ ກ່ອນຈະມາເປັນໝູ່ບ້ານໄດ້ກໍບໍ່ງ່າຍເນາະ. ລຸ້ນພໍ່ລຸ້ນແມ່ນີ້ໜີລະເບີດພີ່ນ້ອງເອີຍເນາະ ປົບລະເບີດແຫຼະຊ່ວງນັ້ນ ລົງຂຸມພຸ້ນແຫຼະພີ່ນ້ອງ ຫຼືວ່າໄປຖ້ຳເນາະ. ຢູ່ໃນໝູ່ບ້ານນີ້ມີ 80 ຫຼັງຄາ. ໂອ້ ໝູ່ບ້ານນີ້ໄດ໋ ໝູ່ບ້ານນີ້ 80 ຫຼັງຄາເຮືອນ. ແມ່ນ. ໂອ້ 80 ຫຼັງຄາເຮືອນ. ອາເຈົ້າເກ ເຈົ້າ ອຸ້ມຫຼານ ອຸ້ມຫຼານ ເອົາຫຼານ ບໍ່ໄດ້ໄປໄຮ່ເລີຍເນາະ ຢູ່ເຮືອນເນາະ ໃຫ້ລູກໃຫ້ຫຼານໄປບັດນີ້. ເອົາ ອັນນີ້ເຮືອນອີ່ພໍ່ບໍ່? ໂອ້ ຈັກປີແລ້ວເຮືອນອີ່ພໍ່ນີ້? ເມື່ອຍນຳ ຈັກປີແລ້ວບໍ່ຊາວ 10 ປີ 10 ປີ. ໂອ້ ແຕ່ພໍ່ຍັງໜຸ່ມຢູ່ເນາະ. ດຽວນີ້ໄດ້ລູກໄດ້ຫຼານແລ້ວ ໄດ້ລູກໄດ້ຫຼານແລ້ວ. ເອົາ ເມື່ອຍນຳໂຣຍ ເມື່ອຍນຳ ເມື່ອຍນຳໂຣຍພີ່ນ້ອງ ເປັນພາສາຫວຽດໄດ໋ເພິ່ນເວົ້ານະ ທາງເຂດນີ້ນີ້. ເຮືອນຊານເພິ່ນເນາະ ເປັນເຮືອນຊົງເກົ່າແຕ່ 10 ປີກ່ອນພີ່ນ້ອງເອີຍເນາະ. ທຸກຢ່າງນີ້ເພິ່ນເຮັດມາ ເພິ່ນເຮັດເອງໝົດເລີຍນະພີ່ນ້ອງ. ອັນນີ້ຄືຝີມືຂອງຄົນໃນຊົນເຜົ່າ ເວລາເຮັດເຮືອນເຮັດຊານເນາະ. ເຮືອນຊານເຂົາເຈົ້ານີ້ຈະແຕກຕ່າງກັບເຮືອນເຮົາ. ປ່ອງອ່ຽມເຂົານີ້ຈະໃຫຍ່ເນາະ ປ່ອງອ່ຽມເຂົານີ້ຈະໃຫຍ່ ແລ້ວເຂົາຈະເຮັດຄືແບບຊີ້ໄວ້ ກັນເດັກນ້ອຍຕົກ. ລູກດິ່ງນີ້ເຂົາຈະເຮັດເອງນະ ລູກດິ່ງນີ້ເຂົາຈະເຮັດເອງ ຈະບໍ່ມີໂຮງ ເຂົາຈະບໍ່ມີໂຮງເນາະພີ່ນ້ອງ ເຂົາຈະຄ່ອຍຟັນໄປເທື່ອລະໜ້ອຍນະ. ອັນນີ້ຄືຝີມືຂອງຄົນລາວນີ້ ໃນຊົນເຜົ່າເນາະ ບັນດາເຜົ່າຕ່າງໆ ກໍ ເປັນມີຝີມືແຕ່ລະຄົນພີ່ນ້ອງເອີຍ ແຕກຕ່າງກັນໄປ. ໂອ້ ເຖິງວ່າຈະຢູ່ຂ້າງໃນອີ່ຫຼີເນາະ ແຕ່ວ່າເພິ່ນນີ້ກໍຍັງມີອັນນັ້ນ ຮ້ານຄ້າຮ້ານຂາຍພີ່ນ້ອງເນາະ. ສ່ວນຫຼາຍຈະເປັນສິນຄ້າຫວຽດນາມເດີພີ່ນ້ອງ ທາງນີ້ເຫັນບໍ່? ເຂົາຈະເຮັດເປັນກົງແບບຊີ້ໄວ້ ເວລາຄົນມາຊື້ກະປ້ອນເອົາພີ່ນ້ອງເນາະ ຮ້ອງໃສ່ແລ້ວກະປ້ອນເອົາເນາະ ຈ່າຍເງິນແລ້ວກະປ້ອນເຄື່ອງອອກມາໃຫ້ນະ. ນີ້ ອັນນີ້ກໍຄືສິນຄ້າເພິ່ນ ຈະເປັນສິນຄ້າຫວຽດນາມນະ ສ່ວນຫຼາຍເດີພີ່ນ້ອງ ສິນຄ້າຫວຽດນາມທັງນັ້ນເລີຍ. ແຕ່ວ່າເຂົາຈະໄປຊື້ເອົາສິນຄ້າໄທ ຫຼືວ່າສິນຄ້າລາວມາຂາຍກໍບໍ່ໄດ້ພີ່ນ້ອງ ມັນຢູ່ໄກ ຢູ່ໄກ ຢູ່ໄກຈາກຕົວເມືອງຫຼາຍເນາະ. ພີ່ນ້ອງ ນີ້ກໍຄືບ້ານຕາລຽບເນາະ. ໝູ່ບ້ານຕາລຽບນີ້ເປັນໝູ່ບ້ານໜຶ່ງທີ່ວ່າຢູ່ຕິດກັບຊາຍແດນລາວຫວຽດນາມເລີຍເນາະ ຫ່າງຈາກຕົວເມືອງສະໝວຍປະມານ 60 ກິໂລແມັດ. ການເດີນທາງເຂົ້າມາກໍຄືເຫັນພີ່ນ້ອງ ເສັ້ນທາງເຂົ້າມານີ້ຫຍຸ້ງຍາກພໍສົມຄວນນະ ກ່ອນຈະມາຮອດນີ້ໄດ້. ສະນັ້ນຄົນໃນເຂດນີ້ເຂົາຈະບໍ່ໄດ້ໄປເມືອງສະໝວຍ ເວລາເຈັບປ່ວຍ ຫຼືວ່າບໍ່ສະບາຍ ເຂົາຈະຂ້າມໄປຫວຽດນາມເລີຍພີ່ນ້ອງ ຫຼືວ່າໄປຕະຫຼາດໄປຊື້ເຄື່ອງຂອງມາຂາຍກໍຂ້າມໄປຫວຽດນາມເລີຍເນາະ ເພາະວ່າທາງຫວຽດນາມຈະດີກວ່າ ແລ້ວກໍໃກ້ກວ່າພີ່ນ້ອງ ທົດເວລາໃນການໄປຊື້ເຄື່ອງຕ່າງໆນີ້ໃຫ້ສະດວກສະບາຍກວ່າ ແລ້ວກໍໄວກວ່າເກົ່າເນາະ. ອ້າວ ນີ້ກໍຄືບ້ານຕາລຽບ ໝູ່ບ້ານຊົນນະບົດລາວເນາະ ທີ່ຕິດກັບຫວຽດນາມນັ້ນເອງ. EP ນີ້ກໍບໍ່ມີຫຍັງຫຼາຍ ພາພໍ່ແມ່ພີ່ນ້ອງມາເບິ່ງເຮືອນຊານເພິ່ນ ມາເບິ່ງບັນຍາກາດໝູ່ບ້ານເພິ່ນ ເພາະວ່າໝູ່ບ້ານເພິ່ນຕິດກັບແມ່ນ້ຳ ໜ້າຈະແມ່ນແມ່ນ້ຳຕາລຽບ ຖ້າວ່າເຂົາເຈົ້າຮ້ອງພີ່ນ້ອງເອີຍເນາະ. ອັນນີ້ບ່າວໂນດຕັ້ງຊື່ຂຶ້ນມາເອງເດີ ອັນນີ້ຍັງບໍ່ໄດ້ຖາມເພິ່ນວ່າແມ່ນ້ຳຫຍັງໂຕນີ້ເນາະ. ກະຖ້າວ່າຂໍ້ມູນຍັງບໍ່ຄົບຖ້ວນ ກະຂໍໂທດຂໍອະໄພນຳໝົດສູ່ຜູ້ສູ່ຄົນພີ່ນ້ອງ. ເອົາ EP ນີ້ກະຊິມີປະມານນີ້ພີ່ນ້ອງ ທີ່ວ່າໄດ້ພາພໍ່ແມ່ພີ່ນ້ອງມາເລາະມາທ່ຽວເນາະ ເບິ່ງໃນເຂດຊົນນະບົດຊາຍແດນລາວຫວຽດນາມ ທີ່ວ່າພັດທະນາຫຼາຍເຕີບໄປແລ້ວທາງເຂດນີ້ເນາະ. ກໍຕ້ອງຂໍຂອບອົກຂອບໃຈເໝິດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມ ແລະ ຮັບຊົມ ແລະ ໃຫ້ກຳລັງໃຈບ່າວໂນດນະ. EP ນີ້ກໍບາຍບາຍພີ່ນ້ອງ ເຈີກັນ EP ໜ້າ.